ທຸກຄົນ, ມື້ນີ້ເຮົາກັບເຂົ້າມາຮຽນຮູ້ກ່ຽວກັບ Python Comparison Operator. Comparison Operator ມັນແມ່ນຫຍັງ? ເອົາໄປໃຊ້ເຮັດຫຍັງ? ກ່ອນທີ່ເຮົາຈະເຂົ້າໃຈ, ເຮົາຕ້ອງມາຮູ້ຈັກກັນສາກ່ອນ. ໃນບົດນີ້ເຮົາຈະຮຽນກ່ຽວກັບພາກທິດສະດີ ແລະ ກະໄປເຮັດພາກປະຕິບັດຕົວຈິງ ໃຫ້ທຸກຄົນເຂົ້າໃຈນຳກັນ. ຄິດວ່າມັນຈະເປັນປະໂຫຍດກັບຜູ້ທີ່ສຶກສາ. ກ່ອນອື່ນໝົດ, ເຮົາຕ້ອງຮູ້ຈັກກ່ອນວ່າ ຮຽນແລ້ວເອົາໄປເຮັດຫຍັງ ສຳຄັນກ່ອນໝູ່. ໃນ comparison ນີ້ ຄວາມຈິງລະກໍເອົາໄປໃຊ້ປະໂຫຍດໄດ້ຫຼາຍຢ່າງ, ບໍ່ວ່າຈະເອົາໄປເຮັດເລື່ອງຂອງເກມ, ເລື່ອງຂອງລະບົບ login, ລະບົບການເງິນບໍ ໃນຂະແໜງການຕ່າງໆ ເພື່ອແນວໃດເນາະ. ເລີ່ມຕົ້ນພາກທິດສະດີກ່ຽວກັບອັນ comparison ນີ້ ເລີ່ມຕົ້ນໂຕທຳອິດແມ່ນເທົ່າກັບ, ເທົ່າກັບສອງໂຕ, ແຕ່ວ່າເຮົາບີບເທົ່າກັບໂຕດຽວມັນຈະບໍ່ອອກມາ. if ເທົ່າກັບ ເທົ່າກັບ while false. ໃນໂຕນີ້ເຮົາຈະແທນຄ່າແມ່ນ x ແມ່ນ 100, y ແມ່ນ 50 ຈະແປວ່າມັນຈະຕອບ false ອັນໃນເຄື່ອງໝາຍ boolean. ເຄື່ອງໝາຍທ້ວງເທົ່າກັບ ຄວາມໝາຍມັນໝາຍຄວາມວ່າບໍ່ເທົ່າກັບ. x ບໍ່ເທົ່າກັບ y true ໝາຍຄວາມວ່າມັນແມ່ນຄວາມຈິງ. x ໃຫຍ່ກວ່າ y ເຄື່ອງໝາຍໃຫຍ່ກວ່າ, x ໃຫຍ່ກວ່າ y ແມ່ນ true. ນ້ອຍກວ່າ ນ້ອຍກວ່າ ຫຼື ເທົ່າກັບ x ໃຫຍ່ກວ່າ ນ້ອຍກວ່າ ເທົ່າກັບ y ອັນນີ້ແມ່ນຄຳຕອບ. ປະຕິບັດນຳກັນ. ເຮົາມາເລີ່ມຕົ້ນດ້ວຍທຳອິດເນາະ, ເຮົາຈະເຮັດເປັນຕົວຢ່າງໃຫ້ທຸກຄົນຮູ້ກ່ອນ. x ຈຸດ y ເທົ່າກັບ 100.50 ໝາຍຄວາມວ່າ x ເທົ່າ 100, y ເທົ່າກັບ 50. ເຮົາມາລອງໃສ່ຄຳສັ່ງເບິ່ງ. print x x ເທົ່າ y ກົດ save run module ແມ່ນ false ເປັນຄຳຕອບທີ່ຜິດເນາະ. x ເຄື່ອງໝາຍທ້ວງເທົ່າກັບ y ໝາຍຄວາມວ່າ x ບໍ່ເທົ່າກັບ y. print ເບິ່ງ run module true ແມ່ນຄຳຕອບທີ່ຖືກ. x ນ້ອຍກວ່າ y ລອງ run ເບິ່ງ false ເປັນຄຳຕອບທີ່ຜິດເນາະ. print x ໃຫຍ່ກວ່າ y ລອງເບິ່ງ ເປັນຄຳຕອບທີ່ຖືກເນາະ, 100 ໃຫຍ່ກວ່າ 50. ເຮົາໃຊ້ຄຳສັ່ງວ່າ x ນ້ອຍກວ່າ ຫຼື ເທົ່າກັບ y ເປັນຄຳຕອບທີ່ຜິດ, x ມັນໃຫຍ່ກວ່າ y. ເຈົ້າ ນີ້ກໍແມ່ນຈົບໄປແລ້ວເນາະ ກ່ຽວກັບພາກປະຕິບັດກ່ຽວກັບການໃຊ້ຄຳສັ່ງ comparison operator. ສຳລັບບົດຕໍ່ໄປ ເຮົາຈະໄປຮຽນກ່ຽວກັບການໃຊ້ຄຳສັ່ງ if ໂດຍເອົາບົດຮຽນຈາກຕົວນີ້ເພື່ອໄປປະກອບເຮັດເນາະ. ລາກ່ອນ, ຂອບໃຈຫຼາຍໆ, ແລ້ວພົບກັນໃໝ່.